ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະ ໂອເຄ ຟັງທຳມະເທດສະໜາເດີ. ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ປັດຈະໂຍ ອະທິປະຕິປັດຈະໂຍ ອະນັນຕະລະປັດຈະໂຍ ສະມະນັນຕະລະປັດຈະໂຍ ສະຫະຊາຕະປັດຈະໂຍ ອັນຍະມັນຍະປັດຈະໂຍ ນິດສາຍະປັດຈະໂຍ ອຸປະນິດສາຍະປັດຈະໂຍ ປຸເຣຊາຕະປັດຈະໂຍ ປັດສາຊາຕະປັດຈະໂຍ ອະເສວະນະປັດຈະໂຍ ກຳມະປັດຈະໂຍ ວິປາກະປັດຈະໂຍ ອາຫາລະປັດຈະໂຍ ອິນທະລິຍະປັດຈະໂຍ ທະວາຍະທຳມິໂນ ໂອພາຈິຕວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ ນະໂອກາດອັນນີ້ ອາດຕະມາຈະສະແດງສັດຖຸທຳ ຄຳສອນໃນທາງພຸດທະສາສະໜາ ເປັນເຄື່ອງປະດັບສະຕິປັນຍາໃຫ້ແກ່ທ່ານເຈົ້າພາບ ໂດຍສະເພາະໃນມື້ນີ້ກໍໄດ້ມີທ່ານຕຸ້ຍ ສັງປະສານສຸກ ແລະ ຍານາງຄຳມ່ວນ ມະນີວົງ ເອົາເງິນທອນສົ່ງເພິ່ນ ພ້ອມດ້ວຍຄອບຄົວ ເຈົ້າວ່າ ເພິ່ນເອົາໃຫ້ແລ້ວກໍເອົາ ຄັນເພິ່ນເອົາໃຫ້ ແລະ ກໍຍາດຕິພີ່ນ້ອງ ພ້ອມດ້ວຍຄອບຄົວ ພົນ ພະວົງ ພົມບັນດິດ ພູມິນ ພາຄຳ ສັນຈັນທະລິດທິສັກ ທອງດີວົງ ແລະ ກໍສຸດທ້າຍກໍຄືທິດສີ ພ້ອມດ້ວຍ ແລະ ກໍຍາດຕິພີ່ນ້ອງຫັ້ນແຫຼະ ທາງໃກ້ ແລະ ກໍທາງໄກ ໂດຍສະເພາະກັບຜູ້ເປັນແມ່ ຄືຍາແມ່ຕູ້ນີ້ແຫຼະ ເດີນທາງຍາວຄາວໄກ ແຕ່ແມ່ຕູ້ກໍບໍ່ໄດ້ໄກປານໃດ ມາຈາກສັນຕະນາ ແລ້ວກໍລູກແລະຫຼານ ລູກຍິງລູກຊາຍ ຕະຫຼອດເຖິງພໍ່ແລະແມ່ ຄືອາດຕະມາວ່າຫັ້ນແຫຼະ ໃຫ້ພ້ອມຈິດພ້ອມໃຈກັນ ໃນມື້ນີ້ເອີ້ນວ່າທຳທັກສີມາພັດທະນາກິດ ຄືອຸທິດກັບປະນະຜົນ ສົ່ງເຖິງດວງວິນຍານຂອງທ້າວແອນດີ ມະນີວົງ ຜູ້ທີ່ໄດ້ຈາກໄປ. ທ້າວແອນດີ ມະນີວົງ ໄປສຸດທີ່ໂຮງຫາອາໄລ ເນື່ອງຈາກລາວກໍອາຍຸພຽງແຕ່ສັ້ນໆ ກໍໄດ້ຈາກຜູ້ເປັນພໍ່ແລະແມ່ ແລະກໍຍາດຕິພີ່ນ້ອງຂອງພວກເຮົາໄປນັ້ນແຫຼະ. ແຕ່ແນວໃດກໍຕາມ ໃນມື້ນີ້ຊີວິດມັນເປັນຂອງບໍ່ແນ່ ແລະກໍບໍ່ທ່ຽງເດ້ ພໍ່ແມ່ເອີຍ ຕ່າງກໍຊິຊ້າ ຫຼືວ່າໄວຫັ້ນແຫຼະ. ບາງຄົນກໍໄປໄວ ບາງຄົນກໍໄປຊ້າ ຫົວດຳໄປກ່ອນ ຫົວດອນຕາມຫຼັງກໍມີ. ສະນັ້ນ ໃນມື້ນີ້ອາດຕະມາເອງ ໃນນາມພະເຈົ້າພະສົງ ຈາກວັດລາວພຸດທາລາມ ເຈັດອົງ ມາຮັບເຄື່ອງສັງຄະທານ ຫຼືວ່າເປັນເນື້ອນາບຸນໃຫ້ແກ່ທ້າວແອນດີ ແລະ ຜູ້ທີ່ໄດ້ຈາກໄປ ຈຶ່ງຂໍຝາກທຳມະຈັກເລັກຈັກນ້ອຍ ເພື່ອເປັນເຄື່ອງເຕືອນຈິດສະກິດໃຈ ທີ່ພວກເຮົາຍັງມີຊີວິດຢູ່ນີ້ແຫຼະ. ທຳມະທີ່ຈະມາຝາກກໍບໍ່ມີຫຍັງ ເບື້ອງຕົ້ນກໍຄືຊີວິດນີ້ແຫຼະ. ອັນທີໜຶ່ງ ຊີວິດຄືອັນໃດ? ອັນທີສອງ ຊີວິດນີ້ມາຈາກໃສ? ອັນທີສາມ ຕາຍແລ້ວຕ້ອງໄປໃສ? ອັນທີສີ່ ບັດນີ້ເຮົາມີຊີວິດຢູ່ໃນໂລກນີ້ເພື່ອອັນໃດຊັ້ນໃດ? ຣີວິວຄືນ ອັນທີໜຶ່ງ ຊີວິດຄືອັນໃດ? ຊີວິດ